ຂົ້າມາຮອດບຶງທາດຫຼວງຮຽບຮ້ອຍແລ້ວເນາະ ປະມານນີ້ເນາະ. ການອອກແບບສະຖານທີ່ຈອດລົດ. ໂຄງການດັ່ງກ່າວອອກແບບໃຫ້ມີບ່ອນຈອດລົດໃຕ້ດິນສອງຊັ້ນ ລວມມີເນື້ອທີ່ 33,984 ຕາແມັດ ເຊິ່ງສາມາດຮອງຮັບລົດທີ່ເຂົ້າມາຈອດໄດ້ 633 ຄັນ. ໃນນັ້ນ ຊັ້ນໜ້າດິນຈອດໄດ້ 53 ຄັນ ແລະ ຊັ້ນໃຕ້ດິນຈອດໄດ້ 580 ຄັນ. ເນື້ອທີ່ສາມາດຕອບສະໜອງຄວາມຮຽກຮ້ອງຕ້ອງການດ້ານສະຖານທີ່ຈອດລົດໃນແຕ່ລະວັນຂອງຜູ້ທີ່ພັກອາໄສໃນເຂດ. ຕອນນີ້ເນາະ ຫາກໍເປີດ ໜ້າຈະບໍ່ຄ່ອຍເປີດກວ້າງສ່ຳໃດ ແຕ່ພະຍາຍາມມາແລ່ນອອກກຳລັງກາຍເນາະ. ອັນນີ້ກໍຄືປະຕູທີ່ເຂົາກໍ່ສ້າງຢູ່ໃນເນາະ. ໂດຍອີງຕາມຫຼັກທິດສະດີວິທະຍາສາດການອອກແບບ ເຊິ່ງໄດ້ນຳເອົາປັດໄຈດ້ານທຳມະຊາດເຂົ້າມານຳໃຊ້ໃນການອອກແບບຫ້ອງຊຸດ ເຊິ່ງໄດ້ອອກແບບມີຫ້າແບບຫ້ອງຊຸດ ແຕ່ລະຫ້ອງຊຸດລ້ວນແຕ່ມີຄວາມໂດດເດັ່ນຂອງເຂົາ. ຕອນນີ້ນະຄອນຫຼວງກໍເປີດແລ້ວເດີ ໃຜວ່າງຢູ່ນະຄອນຫຼວງກໍມາແລ່ນອອກກຳລັງກາຍໄດ້. ຕຸນໄຂມັນມາຫຼາຍເຕີບແລ້ວ ຕຸນໄຂມັນມາຫຼາຍເດືອນເຕີບແລ້ວ ກະມາແລ່ນອອກກຳລັງກາຍນຳກັນເນາະ. ມາແລ່ນອອກກຳລັງກາຍຊ່ວງຍາມແລງປະມານນີ້ກະ ອາກາດເຢັນໆເນາະ. ໂຕນີ້ກໍຈະເປັນຕຶກທີ່ເຂົາກໍ່ສ້າງໃໝ່. ເຂົ້າໄປໃນບໍ່ໄດ້ ເອົາວິວມາຝາກໄດ້ສ່ຳນີ້ເນາະ ປະມານນີ້ເນາະ. ຕອນນີ້ລົດກະແລ່ນປົກກະຕິແລ້ວເດີພີ່ນ້ອງ. ເຂດເສດຖະກິດນະຄອນຫຼວງວຽງຈັນ ກຳລັງພັດທະນາເນາະ. ເປັນຕຶກດ້ານໜ້າທີ່ເຂົາກໍ່ສ້າງສຳເລັດແລ້ວເນາະ. ແລ້ວກະອັນນີ້ຈະເປັນສີ່ແຍກ ໂດຍ ສະຖານທີ່ກໍ່ສ້າງປຸກສ້າງຕຶກໃໝ່ ບໍ່ແມ່ນຕຶກທຳມະດາ ຕຶກໃຫຍ່ຍັກອີ່ຫຼີເດ້ ສູງອີ່ຫຼີ. ອັນນີ້ຫາກະກໍ່ສ້າງເປັນ ຈະເປັນຕຶກ ຍັງບໍ່ທັນໄດ້ສຳເລັດ ກໍປະມານນີ້. ຫາກະສ້າງແຕ່ປີກາຍນີ້ ມາຮອດປີນີ້ກໍໄດ້ສູງສ່ຳນີ້ແລ້ວ. ຫວັງວ່າສຳເລັດໃນໄວໆນີ້ເນາະ. ໂອເຄ ຕອນນີ້ເຮົາກໍມຸ່ງໜ້າໄປທາງເດີນບຶງທາດ ແລ້ວກະສ່ວນເສັ້ນທາງນີ້ເຂົາຫາກະປູມື້ວານນີ້ເນາະ. ລົດຍັງຈອດຢູ່ນີ້ຊະເລີຍ. ອັນນີ້ຈະເປັນທາງເຂົ້າໄປໃນກໍ່ສ້າງເລີຍ ປະມານນີ້. ມຸ່ງໜ້າໄປຈຸດເປົ້າໝາຍເນາະ ກຳລັງເຂົ້າໄປບຶງ. ໃຜທີ່ຢູ່ໃກ້ນະຄອນຫຼວງກໍສາມາດມາແລ່ນອອກກຳລັງກາຍຢູ່ບຶງທາດຫຼວງໄດ້ເດີ. ອາກາດຍາມແລງແບບນີ້ເຢັນໆ. ຕອນນີ້ມືດແລ້ວເນາະ ຊ່ວງນີ້ອາດຈະມືດໄວໆແດ່. ຍ່າງມາຮອດບຶງກະມືດພໍດີ. ຕອນນີ້ຫາກະ 5 ໂມງປາຍ 55 ມືດແລ້ວ. ເຮົາກຳລັງຊິເຂົ້າໄປບຶງແລ້ວເນາະ. ສ່ວນລົດທຸກຄັນທີ່ມາຈອດຢູ່ນີ້ ເຂົາກໍມາອອກກຳລັງກາຍຄືກັນ. ຫຼັງຈາກທີ່ເຂົາປູກຕົ້ນໄມ້ແລ້ວ ເຂົາກໍປູຢາງໃສ່ເນາະ. ມື້ນີ້ກໍຄືທຣິບທີສອງຂອງອາທິດນີ້ ໂດຍ. ຢູ່ທາງໜ້ານີ້ກໍຈະເປັນບຶງທາດຫຼວງເນາະ. ມາຮອດບຶງມືດພໍດີເລີຍ ມາຮອດບຶງມືດພໍດີເລີຍ. ໂອ້ຍ ນີ້ເຫັນບໍ່? ມາຮອດບຶງມືດພໍດີເລີຍ. ໜ້າຈະໄດ້ປະມານນີ້ເນາະ. ມືດແລ້ວ. ທຸກຄົນກໍຈະມາຍ່າງອອກກຳລັງກາຍແບບນີ້ເນາະ. ບໍ່ເຫັນບຶງແລ້ວ ມືດແລ້ວ. ບໍ່ເປັນຫຍັງເນາະ. ນີ້ເຫັນບໍ່ພີ່ນ້ອງ ບຶງບັກໃຫຍ່ໆ. ບໍ່ເຫັນແລ້ວ. ຕອນນີ້ເຂົາຍັງບໍ່ໄດ້ປ້າຍດອກໄຟໃສ່ແຄມທາງເທື່ອ ແຕ່ເຂົາຊິປ້າຍດອກໄຟຢູ່ທາງນອກ ເປັນທາງໃຫຍ່ພຸ້ນເນາະ. ທາງໃນນີ້ເຂົາຍັງບໍ່ໄດ້ປ້າຍດອກໄຟ ກໍເລີຍມືດໆ. ໂອ້ຍ ສວຍງາມແຮງ ຕາເວັນຕົກແລ້ວ. ສ່ວນຢູ່ທາງໜ້າຈະເປັນຮ້ານອາຫານເດີ ຮ້ານອາຫານຢູ່ບຶງທາດຫຼວງມີຫຼາຍເຈົ້າຢູ່. ຖ້າພີ່ນ້ອງເຂົ້າມາກໍມາໃຊ້ບໍລິການໄດ້ ອາຫານແຊບຢູ່. ມຸ່ງໜ້າກັບບ້ານແລ້ວເນາະ ໜ້າຈະປະມານແລ່ນອອກກຳລັງກາຍປະມານ 40 ນາທີນີ້ແຫຼະ ປະມານນັ້ນ. ແລ້ວກໍຊ່ວງກາງຄືນເຂົາກໍປ້າຍດອກໄຟປະມານນີ້ ເສັ້ນທາງໃຫຍ່ ຢູ່ໃນຈຸດໃຈກາງຂອງບຶງທາດຫຼວງ. ປະມານນີ້ເນາະ. ເສດຖະກິດກຳລັງພັດທະນາ. ລົດເຂົາກໍອອກກຳລັງກາຍ ກຳລັງທະຍອຍໆກັບ. ອັນນີ້ຈະເປັນເສັ້ນທາງໃຫຍ່ເນາະ ຕອນກາງຄືນແບບນີ້ເຂົາກໍຈະປ້າຍດອກໄຟສະຫວ່າງໆແບບນີ້. ມາແລ່ນອອກກຳລັງກາຍຢູ່ບຶງທາດຫຼວງເດີພີ່ນ້ອງ. ກາງຄືນກໍຄືກາງເວັນ. ອາກາດເຢັນໆ ຍ່າງສະບາຍໆ. ການພັດທະນາທີ່ພັດທະນາ ຈະສາມາດສ້າງໃຫ້ເກາະທີ່ຢູ່ໃຈກາງກາຍເປັນສູນກາງດ້ານການສຶກສາຂອງຄົນຕໍ່ກັບອາຊີບຕາເວັນອອກສຽງໃຕ້ ເປັນສູນກາງການຄ້າທີ່ມີຄວາມມັ່ງຄັ່ງ ຊຶ່ງໂຄງສ້າງດ້ານການຄ້າທີ່ສະຫຼັບຊັບຊ້ອນກັນ, ເຂດພື້ນທີ່ທີ່ເປີດກວ້າງທີ່ຄ່ອງຕົວ ປະສົມປະສານເຂົ້າກັນ ກໍ່ໃຫ້ເກີດມີບັນຍາກາດຖະໜົນການຄ້າທີ່ມີໄຟແສງສີສາດສ່ອງໄປທົ່ວສາລະທິດ. ທີ່ນີ້ຍັງເປັນຕົວເມືອງທີ່ບໍ່ມີວັນຫຼັບໄຫຼ, ທີ່ມີຄວາມສີວິໄລຂອງການໃຊ້ຊີວິດ, ເຊິ່ງໄດ້ເຕົ້າໂຮມອາຫານທີ່ແຊບຊ້ອຍ, ການຈັບຈ່າຍໃຊ້ສອຍ, ພັກຜ່ອນຢ່ອນອາລົມ, ບັນເທີງມ່ວນຊື່ນທີ່ຢູ່ໃນເມືອງດຽວກັນ. ສູນກາງດ້ານການທ່ອງທ່ຽວພັກຜ່ອນທີ່ທັນສະໄໝ, ໂດຍໄດ້ເອົາບຶງທາດຫຼວງເປັນຈຸດໃຈກາງ ໃນການອອກແບບໂຄງການກໍ່ສ້າງຕ່າງໆ ເຊັ່ນ ພັດຕາຄານແຄມນ້ຳ, ຖະໜົນການຄ້າແຄມນ້ຳ, ສະໜາມຫຼວງດອກໄມ້ໄຟ, ສວນສາທາລະນະທີ່ມີຊີວິດຊີວາ, ສວນສາທາລະນະແຄມນ້ຳ, ທ່າເຮືອທ່ອງທ່ຽວ ແລະ ອື່ນໆ, ທັງມີການສະແດງວິທະຍາສາດ, ເຕັກໂນໂລຊີ ແລະ ຊິງຊ້າສະຫວັນ ທີ່ເປັນການສະແດງໃນຍຸກປັດຈຸບັນ. ທັງຍັງຄຳນຶງເຖິງການເຂົ້າວັດຟັງທຳ ແລະ ກອງຊານທີ່ເປັນມູນເຊື້ອວັດທະນະທຳຂອງລາວ. ສະພານຊົມວິວ ແລະ ເຂດຊົມວິວ ຈະກາຍເປັນ